ກ່ອນຊິຫາເຫັດໄດ້ກໍບໍ່ທຳມະດາທຸກຄົນເອີຍ ຫາຍາກ. ເອົາ ເລາະໄປຕາມດົງຕາມປ່ານີ້ເນາະ ເຫັນມັນຈະຮູ້ດອກເນາະ. ວ່າແລ້ວມັນຝົນບໍ່ຕົກເນາະ ຄືວ່າກັນນີ້ຫັ້ນລະ. ເອົາ ທັກທາຍສະບາຍດີ ແລະກະສະຫວັດດີສູ່ຄູ່ສູ່ຄົນເນາະ ບໍ່ວ່ານອກປະເທດ ຫຼື ໃນປະເທດ. ມື້ນີ້ຂ້າພະເຈົ້າມາຢູ່ໃນດົງໃນປ່າທຸກຄົນເອີຍ ມາຫາອາຫານເນາະ ອາຫານເປັນຜັກເປັນຫຍ້າ ເອົາມື້ຮັບປະທານ ເອົາມື້ໜຶ່ງ ມື້ຫຍັງກິນແຕ່ບ້ານເທົ່ານັ້ນເນາະ. ຖືວ່າບັນຍາກາດກະປະມານນີ້ທຸກຄົນເອີຍ ໜາວເນາະ ມື້ນີ້ເນາະ. ເຂົ້າເປັນລະດູໜາວ ລະດູຮ້ອນ ຂ້ອຍກໍຍັງບໍ່ຮູ້ເນາະ ຄືຈະລົມລະລົມ ຄືຈະແດດລະແດດ ທຸກຄົນເນາະ. ເອົາ ແລ້ວກໍຊອກຫາເຫັດກ່ອນທຸກຄົນເດີ ຈັກຊິໄດ້ບໍ່ໄດ້ກໍບໍ່ຮູ້ນຳເນາະ ນີ້ກໍໄດ້ ເພາະວ່າຝົນບໍ່ໄດ້ຕົກທຸກຄົນເດີ. ຫາຍາກທຸກຄົນເອີຍ ເຫັດກໍໄດ້ ຫາກໍຫາເຫັດກະຕັນທຸກຄົນ ບໍ່ໄດ້ຫາເຫັດແນວອື່ນດອກ ມັນຫ້າວແລ້ວເນາະ. ໂອ້ ເຫັນແລ້ວທຸກຄົນ ເຫັນແລ້ວ ນ້ອຍທຸກຄົນເດີ. ອັນນີ້ທຸກຄົນ ດອກນ້ອຍໆນີ້ແຫຼະເນາະ. ອ່ະ ນ້ອຍກໍເອົາທຸກຄົນເດີ ເອົາເພື່ອ ຄືມັນໄດ້ຫຼາຍເນາະ. ອັນນີ້ ສີ່ຫ້າດອກທຸກຄົນເນາະ. ເອົາເມືອແລ້ວກໍແຊ່ນ້ຳໃຫ້ມັນບານທຸກຄົນເດີ ດີກວ່າບໍ່ໄດ້ເນາະ. ຫາກໍຫາຕາມທາງທຸກຄົນເດີ ມັນກໍບໍ່ໄດ້ງ່າຍເນາະ. ເຫັນບໍ່ເຮີ້ຍ? ເອີ ວ່າ ໄປເບິ່ງທຸກຄົນ ເພິ່ນວ່າເຫັນແລ້ວວະ ຫຼາຍບໍ່? ເອີ ຂ້ອຍຊິຄ່ອຍເລາະໄປຫາເດີ. ເອີ ເພິ່ນກຳລັງເກັບຢູ່ເນາະ ໄປເບິ່ງທຸກຄົນ. ຝົນບໍ່ຕົກເອີຍ ເຮັດແລ້ວເດີ. ນີ້ເລີຍ ໂອ້ ເນາະ ຄັກເລີຍເນາະ. ອັນທຸກຄົນເຮັດ ເອົາມືແຊ່ນ້ຳມັນກະບານທຸກຄົນເດີ. ອັນຝົນຕົກຢູ່ຄັກແລ້ວເນາະເອີຍ. ເອົາມາແກງທຸກຄົນເອີຍ ແກງໃສ່ຜັກເນົ່າຜັກຫຍັງ ໜຶ້ງກິນກໍໄດ້ເນາະ ແບບວ່າຊຸບກິນກໍໄດ້ທຸກຄົນເລີຍເນາະ. ອັນນີ້ທຸກຄົນເດີ ຫາຄືເວົ້າແລ້ວ ຄັນໄດ້ເປັນຖ້ວຍລະ ຄັນວ່າເຮົາ ເວລາເຮົາໄປອັນນັ້ນຫາທຸກຄົນເດີ ໄດ້ຮັບສອງຖ້ວຍ ກໍຄືເວົ້າ ໃຜກໍຄືຊິຮູ້ດີເນາະ ເຫັດກະຕັນນີ້ເນາະ. ໃຜຄືຊິຮູ້ດີທຸກຄົນ ເຫັດກະຕັນມັນເປັນຈັ່ງໃດເນາະ. ຫຼາຍຄົນກໍ ຫຼາຍບ້ານຄືອາດຈະມີເນາະ ແທນທີ່ຢູ່ກາງທາງທຸກຄົນເດີ ມັນຫາຍາກ ອັນຝົນບໍ່ຕົກ ຄັນຝົນຕົກແລ້ວຫາງ່າຍລະ. ເອົາໄປຫາປ່າໄມ້ທຸກຄົນ ຫາ ມັນເກີດຢູ່ໃນກົກໄມ້ເຫັນບໍ່? ບໍ່ແມ່ນປ່າ ກົກໄມ້ເນາະ. ເອົາໄປ ສຽງໄກ່ປ່າທຸກຄົນເດີ ເລາະຫາເຫັດຢູ່ກັບສຽງໄກ່ປ່າເນາະ. ໂອ້ ເນາະ ເຫັດປ່າສູງ ຈະເອົາໄດ້ຢູ່ບໍ່ໂຕນີ້ບໍ່? ເອົາລອງເບິ່ງນະທຸກຄົນເນາະ. ຮົກທຸກຄົນເລີຍເນາະ ຮົກປານນີ້ຍັງບໍ່ມີທຸກຄົນ. ຄັນຝົນຕົກຊິໄດ້ຫຼາຍນະທຸກຄົນເດີ ຄືເວົ້າລະ ຝົນບໍ່ຕົກເນາະ. ຍາມຝົນຊິງ່າຍຫາ ການຫາຄົບຫາກິນກັນທຸກຄົນເດີ ວ່າງ່າຍຊະ. ໜໍ່ໄມ້ໜໍ່ມັນກໍພໍໄດ້ກິນ ຊ່ວງນີ້ລະ ໂອ້ ລຳບາກທຸກຄົນເດີ ອາໄສເຫັດກໍບໍ່ມີ ໄດ້ກິນຜັກທຸກຄົນເດີເນາະ. ອ່ະ ເລາະເກັບຜັກເກັບຫຍ້າມື້ນຳທາງກ່ອນທຸກຄົນເດີ. ເຫັດກໍໄດ້ໜ້ອຍດຽວໜຶ່ງເນາະ ຝົນຕົກກ່ອນ ຈຶ່ງມາຫາມັນ. ເດືອນ 9 ເດືອນ 10 ໂອ້ ຄັກດອກທຸກຄົນເດີ ເດືອນ 8 ເດືອນ 9 ເຫັນເນາະ ຫາເຫັດໂປກເຫັດຫຍັງກໍໄດ້ກິນ ເຫັດໂພນເຫັດຫຍັງເນາະ. ມັນງ່າຍໄດ໋ຫານະ ເອົາເປັນໝູ່ ອັນນີ້ຄືວ່າລະ ສ່ຳຊິຫາບາດບໍ່ມີກະ. ຫຼັງຈາກຫາເຫັດບໍ່ໄດ້ມານີ້ ຄືຈະກິນສົ້ມທຸກຄົນ ຄືຈະກິນສົ້ມລະ ໃຫ້ນ້ອງສາວຂຶ້ນໄປສະເຫຼົາໝາກໄມ້ເນາະ ມາກິນສົ້ມທຸກຄົນເອີຍ. ບໍ່ທຳມະດາເດ້ເພິ່ນນີ້ນະ ຂ້ອຍຊິຂຶ້ນບໍ່ໄດ້ເດ້ ເພິ່ນຂຶ້ນໄດ້ເສີຍ. ນາງເອກ MV ທຸກຄົນເດ້ ນາງເອກ MV ໂດຍສະເພາະເພງອັນມື້ອື່ນ ແຟນອ້າຍຊິເອົາຜົວ ຂອງສັນຍານລູກບ້ານປ່າເນາະ ຊ່ອງຈານວັນມາ Channel. ໂອ້ ເກັບໝາກໄມ້ກິນກ່ອນທຸກຄົນເດີ. ເກັບມື້ລະຫຼາຍ ມື້ກິນສົ້ມ ມື້ຄຸຍແຈ່ວ. ມັນຄືຢູ່ໃນເມືອງເນາະ ຢູ່ໃນເມືອງຍາກ ຊື້ກິນຢູ່ບ້ານນອກເຮົາລະ. ແມ່ນອ້າວ ໄປຕາມດົງຕາມປ່າ ມີຫຼາຍທຸກຄົນເດີ. ນີ້ເປັນອັນນີ້ທຸກຄົນເລີຍ ມະຫຍັງ ມະລອງກອງປ່າ. ລົດຊາດສົ້ມໆ ຫວານໆ ທຸກຄົນເດີ ກິນໄດ້ເດີທຸກຄົນເດີ ແຊບໄດ໋ ແຊບໃຜແຊບມັນຄືເວົ້າແລ້ວເນາະ. ອັນນີ້ເມັດມັນເປັນອັນນີ້ທຸກຄົນເດີ ສາມເມັດ ສອງເມັດເນາະ ບາງອັນກໍສາມ. ມາຮອດທົ່ງໄຮ່ທົ່ງນາທຸກຄົນເດີ ແວ່ເກັບນັ້ນ ແວ່ເກັບໝາກຂ່າຍເນາະ ມື້ຕຳສົ້ມຕຳແຈ່ວກິນເນາະ ມື້ຕຳໝາກຫຸ່ງ ຕຳສົ້ມຕຳເນາະ. ເອົາເນາະເຮີ້ຍ. ໝາກງາມໆ ນະທຸກຄົນເນາະ ງາມຄືກັບເຈົ້າຂອງມັນ ງາມຫຼາຍທຸກຄົນເດີ. ເລີ່ມແລ້ວມັນສຸກ ຕຳເຂົ້າປຸ້ນກໍແຊບເດ້ທຸກຄົນເດີ. ໂອ້ ເຫັດເນາະທຸກຄົນເນາະ ເຫັດກະຕັນ ເຫັດກະຕັນທຸກຄົນເນາະ. ເອົາເຮີ້ຍ ເອົາເນາະ ຕອນຝົນຕົກແລ້ວຊິຄັກ ບານລະ ຕອນຝົນຕົກ. ກໍຄືເວົ້າທຸກຄົນເດ້ ຄັນໄດ້ 20 30 ດອກລະ ມື້ແຊ່ມື້ຫຍັງລະ ໄດ້ຫຼາຍ ຫຼາຍໄດ໋. ມັນບໍ່ຄືເຫັດຢ່າງອື່ນ ເຫັດອັນນີ້ເນາະ ອັນເພິ່ນໄປເຕັມກະຍັງອັນນີ້ກໍລະໜັກເຕີບທຸກຄົນເດ້. ທັງໄປຍັງໄປຍັງທຸກຄົນ ທັງສົ້ມທັງແຈ່ວເນາະ. ມາຕົວນີ້ກໍເຫັນອີກທຸກຄົນເດີ ຢູ່ແຕ່ພື້ນພຸ້ນເນາະ. ບໍ່ທຳມະດາທຸກຄົນເອີຍ ກ່ອນຊິໄດ້ກິນມັນກໍໄດ້ ມື້ແຊ່ນ້ຳແລ້ວກໍຊຸບກິນມື້ແລງທຸກຄົນ ແຊບເດີ. ເອົານ້ຳປາແດກ ປາແດກໃສ່ເນາະ ປາແດກຫຼືປາຫຼ້າກໍໄດ້ເນາະ. ຄັກທຸກຄົນເດີ. ເອົາເພິ່ນເກັບເພື່ອໃຫ້ມັນເຕັມກະຍັງ ຄືຊິບໍ່ເຕັມເນາະທຸກຄົນເດີ ເພາະວ່າເຫັດອັນມັນຫ່າວເນາະ. ຜູ້ເຫັດແຕ່ພຸ້ນງາມເດີ. ໂອ້ໂຫ ອັນນີ້ຮະ ໜັກ ພະປຸ ໂອ້ ຫາໄປຫາມາພັດຄິດວ່າຊິບໍ່ໄດ້ເຫັດທຸກຄົນເອີຍ ໄດ້ກິນແລ້ວມື້ແລງເນາະບາດນີ້ ຄິດວ່າຊິບໍ່ມີຫຍັງນະ. ມັນໄດ້ຕາມເຂັ້ມສູນທຸກຄົນເອີຍ. ງາມເນາະ ຖືວ່າງາມແລ້ວທຸກຄົນເດີ. ໂອ້ ຊຸດນີ້ດອກໃຫຍ່ທຸກຄົນເດີ ເອົາເຮີ້ຍ. ຄິດວ່າຊິບໍ່ໄດ້ທຸກຄົນເອີຍ. ເອົາມືຈ້ຳແຈ່ວ ເອົາມືໄວ້ຫຼາຍມື້ກໍໄດ້ທຸກຄົນເດີ. ເຖິງເວລາເຮົາ ຍາມເຮົາບໍ່ມີຫຍັງກິນແລ້ວກໍ ເຮົາກໍໄປແຊ່ນ້ຳ. ເບິດແລ້ວເດ້. ເບິ່ງເຮີ້ຍ ອັນນີ້ແຕ່ທັງພື້ນນີ້ກໍມີທຸກຄົນເດີ ທັງໝາກໄມ້ທັງຫຍັງເນາະ. ອ້າວ ບາດນີ້ຍ່າງເລາະໄປຕາມທາງກ່ອນທຸກຄົນເດີ. ນີ້ບໍ່ເຮີ້ຍ ໄປທຸກຄົນ ໄປເບິ່ງທຸກຄົນ. ດອກໃຫຍ່ທຸກຄົນເອີຍ ຄັກແລ້ວບາດນີ້. ແຕ່ວ່າຝົນຕົກບາດໜ້າແລ້ວມາເອົາອີກຢູ່ບ່ອນເກົ່ານັ້ນກໍໄດ້ທຸກຄົນເອີຍເນາະ. ນີ້ດອກໃຫຍ່ໃຫຍ່ເນາະ ອັນນັ້ນນາງເອກ MV ຍັງກຳລັງເກັບມາຢູ່ທຸກຄົນເອີຍ ມົນ ຄັກລະ ຄັກລະ ຄິດວ່າຊິບໍ່ໄດ້ເຫັດມາກິນທຸກຄົນເອີຍ. ຫາຢູ່ກາງດົງບໍ່ມີ ເປັນເມື່ອຍຫາແຫຼະ ມາໄດ້ຢູ່ຕາມແຄມສວນນີ້ເນາະທຸກຄົນເນາະ. ນີ້ທຸກຄົນ ໄດ້ຫຼາຍແລ້ວທຸກຄົນເອີຍ. ລຳບາກທຸກຄົນເອີຍ ກໍຈະໄດ້ເຫັດນີ້ກໍໄດ້ ໂອ້ ຊິໄດ້ປືດໄດ້ຕີເບິ່ງເນາະ. ເອົາເອີຍ ເອົາມືໄວ້ຫຼາຍໆ. ການຫາເຫັດກໍແບບນີ້ທຸກຄົນ ຢ້ຽມຢ່ອງທຸກຄົນເອີຍ ມັນບໍ່ໄດ້ງ່າຍເນາະ ບາດໄດ້ກໍໄດ້ງ່າຍ ວ່າງ່າຍຊະ ວ່າງ່າຍຄືຍາກ ວ່າຍາກຄືງ່າຍ ມັນຂອງແນວບໍ່ແມ່ນເຮົາປູກເນາະ ມັນອອກເອງ ອອກຕາມທຳມະຊາດ. ອ່ະເນາະທຸກຄົນເອີຍ ຄລິບນີ້ກໍຈົບສ່ຳນີ້ທຸກຄົນເອີຍເນາະ. ຍ່າງເບິ່ງນຳທາງກ່ອນບາດນີ້ ຂໍຝາກເຂົ້າຊົມ ແລະ ຕິດຕາມເດີທຸກຄົນເດີ ເພື່ອໃຫ້ເປັນກຳລັງໃຈເນາະ ເຮັດສ້າງສັນຄລິບຕໍ່ໄປເນາະ. ຂໍຂອບໃຈ.